ໃນວັນທີ 27 ກຸມພາ 2026 ນີ້ ທີ່ສູນບໍລິການເຕັກນິກກະສິກຳ ແລະ ພັດທະນາຊົນນະບົດລາວເກົາຫຼີ ໄດ້ມີພິທີປິດຊຸດຝຶກອົບຮົມສ້າງຄວາມເຂັ້ມແຂງດ້ານເຕັກນິກກະສິກຳຂຶ້ນ, ໃຫ້ກຽດເປັນປະທານໂດຍທ່ານ ບຸນເຫຼືອ ສີຫາລາດ ຮອງຫົວໜ້າສູນບໍລິການເຕັກນິກກະສິກຳ ແລະ ພັດທະນາຊົນນະບົດລາວເກົາຫຼີ ແລະ ນັກສຳມະນາກອນທີ່ມາຈາກບໍລິສັດ ສອນພະສັກ ບໍລິການຈັດຫາງານເຂົ້າຮ່ວມທັງໝົດ 33 ທ່ານ, ຍິງ 16 ທ່ານ. ເຊິ່ງຫົວຂໍ້ໃນການຝຶກອົບຮົມຄັ້ງນີ້ປະກອບມີ ໜຶ່ງ ເຕັກນິກການປູກພືດຜັກ, ສອງ ເຕັກນິກການກະກຽມດິນ ແລະ ນານປູກ, ສາມ ເຕັກນິກການຈັດການລະບົບນ້ຳ, ສີ່ ເຕັກນິກການຈັດການ ແລະ ບຳລຸງພືດ, ຫ້າ ເຕັກນິກການປ້ອງກັນຄວບຄຸມພະຍາດ ແລະ ສັດຕູພືດ, ຫົກ ເຕັກນິກການເກັບກ່ຽວ, ເຈັດ ວິທີການຫຼັງການເກັບກ່ຽວ, ແປດ ເຕັກນິກການລ້ຽງສັດນ້ຳ, ເກົ້າ ເຕັກນິກການລ້ຽງສັດ. ໃນພິທີໄດ້ມີການມອບໃບຢັ້ງຢືນໃຫ້ນັກສຳມະນາກອນທີ່ເຂົ້າຝຶກອົບຮົມໃນຄັ້ງນີ້ ຜ່ານຂະບວນການຝຶກອົບຮົມຕະຫຼອດໄລຍະ 3 ວັນ ເປັນເວລາທີ່ເຄັ່ງຮ້ອນ. ບັນດານັກສຳມະນາກອນແມ່ນໄດ້ຮຽນຮູ້ຫຼາຍຢ່າງ, ຊຶ່ງໄດ້ສ້າງຄວາມຮູ້ຄວາມສາມາດໃຫ້ແກ່ນັກສຳມະນາກອນ ແລະ ຈະພ້ອມກັນນຳເອົາບົດຮຽນໄປຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ. ຕອນທ້າຍຂອງພິທີ, ທ່ານຮອງຫົວໜ້າສູນກໍໄດ້ໂອ້ລົມຕໍ່ນັກສຳມະນາກອນວ່າ, ຜ່ານການຕິດຕາມໄດ້ຮັບຟັງການລາຍງານຂອງຄະນະຮັບຜິດຊອບຝຶກອົບຮົມນັ້ນ, ຂ້າພະເຈົ້າເຫັນດີເປັນເອກະພາບນຳ ແລະ ຕີລາຄາສູງຕໍ່ຜົນສຳເລັດທີ່ຄະນະຮັບຜິດຊອບຝຶກອົບຮົມ, ລວມທັງຄູອາຈານ ແລະ ນັກສຳມະນາກອນ ໄດ້ປະສານງານຮ່ວມກັນປະຕິບັດຢ່າງມີຄວາມຮັບຜິດຊອບສູງ ແລະ ໄດ້ຮັບຜົນສຳເລັດຢ່າງໜ້າເພິ່ງພໍໃຈ. ຕໍ່ຜົນສຳເລັດຂອງການຝຶກອົບຮົມຄັ້ງນີ້, ສະແດງຄວາມຊົມເຊີຍນັກສຳມະນາກອນທຸກທ່ານທີ່ໄດ້ເອົາໃຈໃສ່ເຂົ້າຮ່ວມຝຶກອົບຮົມດ້ວຍຄວາມເອົາໃຈໃສ່ຈົນສຳເລັດຜົນ. ຫວັງຢ່າງຍິ່ງວ່າ ບັນດາທ່ານຈະນຳເອົາບົດຮຽນທີ່ໄດ້ຮຽນມາໃນໄລຍະ 3 ວັນນີ້ ໄປຈັດຕັ້ງຜັນຂະຫຍາຍເຂົ້າໃນກິດຈະກຳຂອງຕົນ ເພື່ອໃຫ້ພັດທະນາຂຶ້ນໄປເລື້ອຍໆ.